ຄວາມຜິດຂອງມັນ. ລາຍງານລ່າສຸດ, ກຸງເນປີດໍ, ພະມ້າເສຍຊີວິດແລ້ວ 50 ຄົນ, ແຜ່ນດິນໄຫວ. ຈຸດສູນກາງພະມ້າຫ່າງຈາກແມ່ຮ່ອງສອນ 300 ກິໂລແມັດ. ຄົງຈະຫຼາຍກວ່ານັ້ນ ເພາະວ່າຕອນນີ້ຍັງເລີ່ມໃໝ່, ຍັງກວດສອບໃໝ່. ຍາມກາງຄືນນີ້ກໍຍັງຄົ້ນບໍ່ໄດ້ພົບ. ເພາະວ່າການຊິໄປມາຫາກັນກໍຍາກ, ຂ່າວສານກໍບໍ່ເຖິງກັນ, ພາວະສົງຄາມອີກ. ສະບາຍດີ ວັນທິງທູໂນ. ດັ່ງນັ້ນເປັນຫ່ວງນະ, ເປັນຫ່ວງນຳພະມ້າ, ເປັນຫ່ວງນຳປະເທດໄທ ທີ່ມັນຕົກຢູ່ໃນພາວະນີ້ເນາະ ແລະ ປະເທດລາວເຮົາກໍຕ້ອງມີສະຕິໄວ້ວ່າ ຕຶກສູງຫຼາຍຊັ້ນນັ້ນ ບໍ່ແມ່ນຄວາມປາດຖະໜາຂອງເຮົາດອກ. ບ້ານນອກບ້ານນາເຮົານັ້ນ ເຮືອນສູງ ເສົາສູງ ແຕ່ຊັ້ນດຽວ ມີກ້ອງຕະລ່າງ ເຢັນສະບາຍຊາວນາແນ່ນອນ ມີຄວາມສຸກ. ເຮືອນຢູ່ບ້ານນອກເທົ່າໃດແຮ່ງມີຄວາມສຸກ ບໍ່ໄດ້ແອອັດ. ປະເທດລາວຄືຂ້າພະເຈົ້າສາທະຍາຍມາມື້ວານນີ້ ມື້ກ່ອນນັ້ນແຫຼະ ວ່າປະເທດລາວໂຊກດີທີ່ສຸດ ບໍ່ມີໄພພິບັດ ບໍ່ມີແຜ່ນດິນໄຫວ. ຂ້າພະເຈົ້າເວົ້າມາກໍບໍ່ໄດ້ຜິດດອກ. ມາບໍ່ພໍສອງມື້ກໍໄດ້ຍິນຂ່າວແນວນີ້. ປະເທດລາວປອດໄພ, ຕຶກສູງຍັງມີນ້ອຍຢູ່. ນີ້ ຂ້າພະເຈົ້າກໍໄດ້ເວົ້າແລ້ວເລື່ອງນີ້ວ່າ ປະເທດລາວເກີດຢູ່ໃນບ່ອນວ່າ ບ່ອນຖືກຕ້ອງ, ປອດໄພຕໍ່ສິ່ງໄພທຳມະຊາດທັງປວງຫຼາຍຢ່າງ. ໂຊກດີທີ່ສຸດ, ແຕ່ເປັນຫຍັງຍາກຈົນ? ຂ້າພະເຈົ້າຕັ້ງຄຳຖາມຢູ່ແລ້ວ, ລູກຫຼານລາວເຂົ້າໃຈບໍ່? ບໍ່ແມ່ນວ່າອັນໃດກໍຢູ່ກຸງເທບເບິດ, ອັນໃດກໍຢູ່ກຸງເທບເບິດ. ຢູ່ປະເທດລາວເຮົາບໍ່ອຶດແນວຫາກິນ, ແຕ່ຍ້ອນລັດຖະບານບໍ່ເປັນເລື່ອງ. ຍ້ອນລັດຖະບານບໍ່ເປັນເລື່ອງ, ອຸດົມສົມບູນ, ແຕ່ເສຍແຕ່ລັດຖະບານບໍລິຫານບໍ່ເປັນ, ມັນສະໝອງສັດ. ແມ່ນ, ຖ້າບໍລິຫານເປັນນະ, ປະເທດລາວເປັນສະຫວັນຂອງໂລກເດ້, ພາຣາໄດສ໌ເດ້. ປະຊາກອນກໍບໍ່ຫຼາຍ, ໄຮ່ນາຕາກ້າກໍມີ. ແມ່ນ, ຄວາມສຸກມັນບໍ່ຈຳເປັນວ່າຕຶກເຈັດຊັ້ນເດ້. ແປ້ນແຜ່ນດຽວສອງແຜ່ນກ່າຍກັນ, ຢູ່ຮົ່ມໄມ້ນອນຖຽງນາ, ກິນລາບກິນກ້ອຍ ກິນປູກິນປາ, ຍັງມີຄວາມສຸກທີ່ສຸດ. ຄິດເຫັນອະດີດແລ້ວ, ກິນອີ່ມແລ້ວກໍນອນຜູກເປໃສ່ຕົ້ນໄມ້. ອັນນັ້ນຄືຄວາມສຸກຂອງມວນມະນຸດ. ຊີວິດບັ້ນປາຍນີ້ແຮ່ງຕ້ອງການແບບນັ້ນ. ລຸງນີ້ຕ້ອງການແບບນັ້ນເດ້ ອາຫຼິວ. ສະບາຍດີເກີມ. ຕ້ອງການຊີວິດແບບນັ້ນດຽວນີ້. ຕ້ອງການອິດສະຫຼະພາບ, ຕ້ອງການຊ່ວຍເຫຼືອມະນຸດ, ຕ້ອງການເຮັດຄຸນງາມຄວາມດີ. ອັນນີ້ຄືຄວາມສຸກ. ຄືລຸງຢູ່ໃນຕ່າງປະເທດນີ້ກໍຊ່ອຍຄົນ, ຊ່ອຍວັດ ຊ່ອຍວາ ຊ່ອຍສັງຄົມ, ສ້າງຄຸນງາມຄວາມດີ, ຊີວິດບັ້ນປາຍ. ອັນນີ້ຄວາມສຸກ. ຢູ່ແບບສະຫງົບສະຫງ່ຽມ, ບໍ່ຕ້ອງປະເຈີດປະເຈີເກີນໄປ, ບໍ່ຕ້ອງອວດຕ້ອງອ້າງເກີນໄປ, ມີຢູ່ມີກິນ. ມັນສຳຄັນສຸຂະພາບ. ຊີວິດບັ້ນປາຍນີ້ 70 ກວ່າຂຶ້ນເມືອແລ້ວ, ແຮ່ງຕ້ອງການຄວາມສະຫງົບ. ເກົາຫຼີເໜືອກໍເກີດເຫດ ເກີດຈາກຝີມືຜະເດັດການຜູກຂາດອຳນາດປະຊາຊົນຄັດຄ້ານບໍ່ໄດ້. ແມ່ນ ອັນນີ້ແຫຼ້ວ ມັນສອນໃຫ້ຄົນລາວເຮົາຮູ້ວ່າ ຄວນຈະຮັກແຜ່ນດິນ, ຄວນຈະຮັກຄົນລາວດ້ວຍກັນ, ຄວນຈະເປີດກວ້າງ. ນາຍສອນໄຊ, ນາຍທອງລຸນ, ເຖິງເວລາແລ້ວເຈົ້າຈະປ່ຽນແປງ, ເຖິງເວລາແລ້ວເຈົ້າຈະແກ້ໄຂບັນຫາຊາດ. ເຈົ້າຈະໃຫ້ມັນມືດມົນໄປແບບນີ້ບໍ? ເຈົ້າຈະເປັນໜີ້ໄປແບບນີ້ບໍ? ຖ້າເຈົ້າຟັງຄວາມສຸນທະລະນີ້ ເຈົ້າຊິຕາຍບໍ່? ຂ້າພະເຈົ້າກໍໄດ້ບອກໄປແລ້ວເດ້ວ່າ ຖ້າທາງໃນພ້ອມ ທາງນອກຂ້າພະເຈົ້າຈະເປັນຄົນຜູ້ປະສານງານ ໃຫ້ເປັນປະຊາທິປະໄຕກັນເບິດ. ເຈົ້າຢາກເປັນຝ່າຍຄອມມິວນິດເຈົ້າກໍເປັນ, ຂ້ອຍຈະເປັນຝ່າຍເສລີ, ຂ້ອຍຈະເປັນຝ່າຍປະຊາທິປະໄຕ. ເລືອກແຂ່ງກັນເບິ່ງ ປະຊາຊົນຊິເລືອກເອົາອັນໃດ. ຖ້າຝ່າຍຄອມມິວນິດປົກຄອງມາ 50 ປີ, ຝ່າຍຄອມມິວນິດໂຊຜົນງານມາ 50 ປີໄດ້ເທົ່ານີ້, ຂ້າພະເຈົ້າຂໍໂຊຜົນງານ 8 ປີ, 8 ປີໃຫ້ເຫັນຜົນ. ຂໍໂຊຜົນງານ 8 ປີເທົ່ານັ້ນ. ເຈົ້າກ້າບໍ່? ທ້າວທອງລຸນ ທ້າວສອນໄຊ ເຈົ້າກ້າບໍ່? ເຈົ້າກ້າປ່ຽນແປງບໍ່? ເຈົ້າກ້າລົງຈາກອຳນາດບໍ່? ຫຼືວ່າເຈົ້າຢາກໃຫ້ຊາດເຈົ້າລົ້ມຈົມ? ມັນຊິຕາຍຄາເກົ້າອີ້ແມ່ນບໍ່ ວິລະຊົນ? ລອງເບິ່ງ, ຂ້າພະເຈົ້າຈະແລ່ນທົ່ວອາເມລິກາ, ການາດາ, ຢູໂຣບ ໄປເບິດທຸກປະເທດ. ຂ້າພະເຈົ້າຈະປະສານງານລວມຄົນດີ, ລວມຄົນຮັກຊາດ, ລວມທັງເຈົ້າຟ້າພະມະຫາກະສັດ, ລວມທັງທຸກຄົນ ໃຫ້ກັບຄືນມາສະໜັບສະໜູນປະເທດຊາດບ້ານເມືອງ, ໃຫ້ກັບຄືນມາເອົາຫວ່ານເອົາແນວໂຕເອງ, ໃຫ້ກັບຄືນມາສ້າງຊາດ. ເຮັດເບິ່ງດູ, ຕັ້ງໂຕເອງ, ສະຖາປະນາໂຕເອງວ່າແນວລາວສ້າງຊາດ. ຂ້າພະເຈົ້າວ່າບໍ່ແມ່ນແນວລາວສ້າງຊາດ, ຂ້າພະເຈົ້າວ່າແນວລາວມ້າງຊາດ, ແນວລາວຂາຍຊາດ, ແນວລາວທຳລາຍຊາດ, ແນວລາວທໍລະລາດ. ຍາດໝາມາເກີດ. ຖ້າຢາກເປັນແນວລາວທີ່ດີນັ້ນ ກໍປ່ຽນໃຈຊະ, ປ່ຽນການປົກຄອງຊະ, ປະຕິຮູບຊະ. ຄັນບໍ່ລົງຈາກອຳນາດກໍຈຳເປັນແຫຼະ, ຕ້ອງໄດ້ເຕະລົງແຫຼະ, ບໍ່ມຶງກໍກູແຫຼະ, ຈຳເປັນແຫຼະ ຄັນເປັນຈັ່ງຊັ້ນນະ ທ່ານດີເອີຍ. ກໍລວມກັນນັ້ນແຫຼະ, ຊິເປັນແຕ່ວ່າແຕ່ລາວພາຍໃນເດ້, ລາວພາຍນອກກໍຕ້ອງຄິດຄືກັນເດ້, ຕ້ອງຮ່ວມມືກັນເດ້, ຕ້ອງເສຍສະຫຼະເດ້. ຄືຂ້າພະເຈົ້າເວົ້າແຫຼະ, ສ້າງພະລັງນີ້ມັນບໍ່ໄດ້ຍາກ. ເບິດຄົນລາວທາງນອກນີ້ 3-4 ລ້ານຄົນນີ້ນະ, ເອົາເບິ່ງ, ໄລ່ໃສ່ເສຍສະຫຼະ, ເອົາ ຜູ້ລະ 100 ດອນ 100 ດອນ ເສຍສະຫຼະເພື່ອບ້ານເມືອງ. ຂ້າພະເຈົ້າຊິເສຍຫຼາຍກວ່າໝູ່, ຢ່າງໜ້ອຍ 10,000 ຂ້າພະເຈົ້າຊິເສຍ, ຄັນມີການປ່ຽນແປງເປັນປະຊາທິປະໄຕ 10,000 ດອນ. ພວກທ່ານເສຍ 100 ໄດ້ບໍ່? ຂ້າພະເຈົ້າຊິເສຍ 10,000. ໃຫ້ບ້ານເມືອງປ່ຽນແປງໄດ້, ເປັນປະຊາທິປະໄຕໄດ້, ເປີດກວ້າງໄດ້. ຂ້າພະເຈົ້າຈະເລີ່ມຕົ້ນຈາກ 10,000. ນອກຈາກນັ້ນລະຊິຫາເລ່ຍໄລ່ນຳຄົນຕ່າງປະເທດ ມາຊ່ອຍບ້ານ, ມາຊ່ອຍເມືອງ, ມາສ້າງສາພັດທະນາ, ຫານຳອົງກອນ, ອົງການຈັດຕັ້ງ, ອົງກອນພັດທະນາສາກົນ. ນີ້ ເຮັດບໍ່ໄດ້ບໍ? ລາວນອກກໍໄດ້, ແຕ່ຕ້ອງປ່ຽນແປງເດ້. ທອງລຸນຕ້ອງຕ້ອງການເດ້, ສອນໄຊຕ້ອງຢາກປ່ຽນເດ້. ເອົາມາແຂ່ງຂັນກັນເບິ່ງ, ບໍ່ມີໃຜໄປຈັບເຈົ້າດອກ. ລົງຈາກອຳນາດມາເປັນປະຊາຊົນ, ແລ້ວໃຫ້ປະຊາຊົນເລືອກ ເຂົາຢາກໄດ້ລະບອບຫຍັງ. ເຈົ້າຢາກໄດ້ອັນນັ້ນກໍປົກຄອງ, ໃຫ້ມີຝ່າຍຄ້ານ ຄັນເຈົ້າໄດ້ກໍໄດ້. ຄັນຝ່າຍພວກເຮົາໄດ້ກໍແມ່ນເຈົ້າເປັນຝ່າຍຄ້ານ. ງ່າຍ, ບໍ່ຕ້ອງຂ້າກັນ. ອະດີດຜ່ານມາກໍຈົບໄວ້ສາກ່ອນ, ຍຸບໄວ້ສາກ່ອນ, ເຈລະຈາໂຈະໄວ້ອະດີດຄວາມຜິດພາດ. ຜິດກໍຄືຜິດແລ້ວ, ພາດກໍຄືພາດແລ້ວ, ມັນລົ້ມຈົມແລ້ວ. ເລີ່ມຕົ້ນກັນໃໝ່ໄດ້ບໍ່? ຍອມໄດ້ບໍ່? ເອົາຄວາມຈິງໄດ້ບໍ່? ບໍ່ໄດ້ກ່ຽວກັນຢ່າງນີ້. ເຈົ້າຊິອ້າງກັນວ່າເປັນຫົວເມືອງຂຶ້ນຊາດອື່ນ. ມັນດຽວນີ້ມັນເປັນເມືອງຂຶ້ນກັນ, ແຕ່ກ່ອນມັນບໍ່ໄດ້ເປັນຫົວເມືອງຂຶ້ນຜູ້ໃດ. ແຕ່ກ່ອນບໍ່ໄດ້ເປັນຫົວເມືອງຂຶ້ນຜູ້ໃດ, ອາເມລິກາກໍບໍ່ໄດ້ມາເອົາຫຍັງນຳ, ຝຣັ່ງເສດກໍບໍ່ໄດ້ມາເອົາຫຍັງນຳ. ເຂົາບໍ່ໄດ້ມາເກັບພາສີນຳເຮົາດຽວນີ້, ເຂົາໜີໄປແລ້ວ. ອາເມລິກາກໍບໍ່ເຄີຍເກັບ, ເຂົາເອົາມາໃຫ້ຊ້ຳເງິນນະ. ເຈົ້າຊິໄປຖິ້ມໂທດໃສ່ໃຜ? ໂຕເອງໄປເອົາເປັນຫົວເມືອງຂຶ້ນຂອງແກວມາ 50 ປີແລ້ວ, ຮັບໃຊ້ເຂົາຢູ່ໃນປ່າ 20 ປີ, ລວມທັງໃນບ້ານ 50 ປີ ເປັນ 70 ປີ. ນີ້ ຄວາມຜິດພາດມັນຢູ່ບ່ອນນີ້, ແຕ່ບໍ່ຍອມຮັບ, ຜິດແລ້ວບໍ່ຍອມຮັບ, ຕົວະປະຊາຊົນໄປເປັນວັນໆ, ໃສ່ຮ້າຍປ້າຍສີຜູ້ອື່ນ, ຍົກຍໍປໍປັ້ນໂຕເອງ. 70 ປີສະເຫຼີມສະຫຼອງ, ຕິດຫຼຽນຕັ້ງແຕ່ຄໍຈົນຈຳປາຍຕີນ. ບັກສົມສະຫວາດ ເລັ່ງສະຫວັດ, ບັກສອນໄຊ, ບັກທອງລຸນ, ອວດອ້າງຕັ້ງແຕ່ຫຼຽນກະປ໋ອງຝາເບຍ. ນີ້ ຄວາມລົ້ມເຫຼວຂອງພວກມັນຢູ່ນີ້. ແຕ່ວ່າມາຮອດນີ້ແລ້ວນະ, ກະຊິພໍຕື່ນແລ້ວຕິ, ກະຊິພໍເຂົ້າໃຈແລ້ວຕິ. ບໍ່ຊ້າບໍ່ສວຍເກີນໄປ, ຂ້າພະເຈົ້າກໍເວົ້າມາຫຼາຍເທື່ອແລ້ວ. ຢຸດໄວ້ກ່ອນຄວາມຂັດແຍ່ງຫັ້ນນະ, ເປີດເປັນປະຊາທິປະໄຕເບິ່ງ. ໂລກເຂົາຊິບໍ່ຊ່ອຍບໍ? ເຂົາຊ່ອຍແນ່ນອນ. ໜີ້ສິນບາງປະເທດເຂົາຊິຫຼຸດໜີ້ໃຫ້ຊ້ຳ, ເຂົາຊິບໍ່ເອົາ. ເຮັດຄືພະມ້າຕອນໜຶ່ງ ອອງຊານຂຶ້ນມາ, ຍີ່ປຸ່ນຫຼຸດໜີ້ໃຫ້, ບໍ່ເອົາໜີ້ນຳເລີຍ, ໂຍະຍານໜີ້ໃຫ້ເລີຍ, ຍ້ອນຢາກໃຫ້ເຈົ້າເປັນປະຊາທິປະໄຕ. ອັນນີ້ 50 ປີ ຂໍເງິນຍີ່ປຸ່ນຕະຫຼອດ, ຍີ່ປຸ່ນຊ່ວຍເຫຼືອມາຕະຫຼອດ, ແຕ່ກໍບໍ່ພັດທະນາຈັກເທື່ອ, ບໍ່ປ່ຽນແປງຈັກເທື່ອ. ເຫັນບໍ່? ມີແຕ່ການສໍ້ລາດບັງຫຼວງ ແລ້ວກໍໄປຕົວະເຂົາ, ເອົາເງິນເຂົາມາໃຊ້ແລ້ວຕົວະເຂົາ. ນີ້ ກໍມີທາງດຽວນັ້ນແຫຼະພີ່ນ້ອງ, ຕ້ອງເດີນໜ້າສູ່ປະຊາທິປະໄຕ. ນີ້ມັນອ້າງແບບນັ້ນ, ມັນກ່າວຫາແບບນັ້ນ, ໂທດແຕ່ຜູ້ອື່ນ, ໂທດຂອງທ່ານເຫັນຜ່ານພູເຂົາ, ໂທດຂອງຕົວເອງບໍ່ເຫັນທໍ່ເສັ້ນຜົມ. ເອົາເສັ້ນຜົມບັງພູເຂົາ, ບໍ່ເຫັນໂທດຕົວເອງ. ມັນໜ້າດ້ານ, ໜ້າມຶນ, ໜ້າບໍ່ອາຍ, ບໍ່ອາຍປາກ, ບໍ່ອາຍຄຳເວົ້າ. ເອົາເດັກນ້ອຍອົມໂປ້ມືເຂົາກໍຍັງອ່ານອອກ. ລາຍງານລ່າສຸດຢູ່ກຸງເທບ, ອາຄານກຳລັງກໍ່ສ້າງຢູ່ສວນຈະຕຸຈັກ, ມີຄົນງານທັງຄົນໄທ ແລະ ຄົນລາວ ກຳລັງກໍ່ສ້າງ 400 ຄົນ. ກຳລັງລະດົມກູ້ໄພຊ່ວຍເຫຼືອ, ມີຄົນສູນຫາຍ 117 ຄົນ, ໄມ່ພົບເຈີເປັນສົບແລ້ວສາມຄົນ, ຄະນະກຳລັງຄົ້ນຫາ ແລະ ຊ່ວຍຊີວິດ. ເວົ້າມາແລ້ວກໍຫົດຫູ່ເນາະ. ຂໍໃຫ້ຕະຫຼອດປອດໄພຫັ້ນແຫຼະ, ຜູ້ໃດທີ່ບໍ່ເປັນຫຍັງ ກໍຂໍໃຫ້ຕະຫຼອດປອດໄພເນາະ. ບັດນີ້ຈະມາເວົ້າເລື່ອງຢູເຄຣນຈັກໜ້ອຍເນາະ ກ່ອນຈະລົງເນາະ. ກອງປະຊຸມຢູ່ປະເທດຝຣັ່ງເສດ, ຢູໂຣບສືບຕໍ່ກັນອີກ, ຈະໄປປະຊຸມຢູ່ອັງກິດຕໍ່ໄປ, ແຕ່ຕຽມທຸກສິ່ງທຸກຢ່າງ. ໃນປະເທດຢູເຄຣນນັ້ນ ໄດ້ຮັບການສະໜັບສະໜູນ, ໄດ້ກຳລັງໃຈທາງການເມືອງ ແລະ ກຳລັງໃຈດ້ານເສດຖະກິດ. ຢູໂຣບທຸ່ມເງິນໄປ 2,000 ກວ່າລ້ານຢູໂຣ. ຝຣັ່ງເສດເລີ່ມຕົ້ນໃຫ້ອາວຸດ, ໃຫ້ຍົນ. ບໍລິສັດປືນເຊຊາຝຣັ່ງເສດກຳລັງເສີມຂະຫຍາຍຜະລິດອາວຸດ. ແຕ່ກ່ອນຜະລິດໄດ້ເດືອນໜຶ່ງເຈັດກະບອກ, ຕໍ່ໄປຈະຜະລິດໃຫ້ໄດ້ຫຼາຍຮ້ອຍກະບອກ. ລູກປືນຈະຜະລິດໄດ້ຫຼາຍຂຶ້ນ. ສິນຄ້າດ້ານຂາຍອາວຸດ, ຝຣັ່ງເສດຈະເປັນເອກ, ອັງກິດ, ເຢຍລະມັນ ຈະຜະລິດອາວຸດເອງ, ຂາຍເອງ, ຕອບສະໜອງເອງໃນຢູໂຣບ. ນີ້ແຫຼະພີ່ນ້ອງ, ປືນເຊຊາກຳລັງກໍ່ຂະຫຍາຍໂຮງງານ. ຄົນຝຣັ່ງເສດເລີ່ມເຂົ້າໃຈແລ້ວດຽວນີ້ນະ. ແຕ່ກ່ອນຄົນຝຣັ່ງເສດຄັດຄ້ານມາກຣົງ, ແຕ່ໃນເມື່ອນະໂຍບາຍມາກຣົງວ່າ ຢູໂຣບຕ້ອງເພິ່ງຕົນເອງ, ຢູໂຣບຕ້ອງເຂັ້ມແຂງ,